ສະຖາບັນການເງິນຈຸລະພາກທີ່ຮັບເງິນຝາກປະຕູຄຳ ແລະ ຜູ້ໃຫ້ທຶນ ພ້ອມດ້ວຍສະມາຊິກ ໄດ້ຈັດກິດຈະກຳໄປທັດສະນະສຶກສາໃນທ້າຍອາທິດຜ່ານມາ ຢູ່ຊັບຈະເລີນຟາມ ບ້ານດົງຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນ. ທ່ານ ອະນຸສັກ ແກ້ວຈະເລີນ ປະທານບໍລິສັດຊັບຈະເລີນຟາມ, ຈຸດປະສົງໃນການຢ້ຽມຢາມຄັ້ງນີ້ ເພື່ອໃຫ້ສະມາຊິກຮູ້ເຕັກນິກການກະເສດສະໄໝໃໝ່ ແລະ ວິທີການລ້ຽງປາດຸກແບບມືອາຊີບ ທີ່ມີຕະຫຼາດຮອງຮັບ, ສາມາດສ້າງລາຍຮັບເຂົ້າສູ່ຄອບຄົວໄດ້ເປັນຢ່າງດີ. ທ່ານນາງ ສອຍສຸວັນ ສີບໍລິບູນ ຜູ້ຈັດການກອງທຶນເພື່ອການເຂົ້າເຖິງການເງິນຂອງລາວ ຫຼື LAFF ໄດ້ກ່າວວ່າ, ກອງທຶນເພື່ອການເຂົ້າເຖິງການເງິນຂອງລາວ ແມ່ນຢູ່ພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ, ເຊິ່ງກອງທຶນ LAFF ໄດ້ສ້າງຕັ້ງຂຶ້ນໃນປີ 2014 ໄດ້ຮັບທຶນຊ່ວຍເຫຼືອຈາກລັດຖະບານເຢຍລະມັນ. ເຊິ່ງວ່າກອງທຶນລາວເປັນກອງທຶນນ້ອຍໆເນາະ ທີ່ຢູ່ພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ. ກອງທຶນເຮົາໄດ້ຮັບທຶນສະໜັບສະໜູນຈາກລັດຖະບານເຢຍລະມັນ, ເຊິ່ງວ່າສ້າງຕັ້ງມາແຕ່ປີ 2014 ຖືວ່າດຳເນີນກິດຈະກຳມາຕັ້ງແຕ່ປີ 2014 ຈົນເຖິງປັດຈຸບັນ. ເຮົາໄດ້ຮັບທຶນທັງໝົດສອງຄັ້ງແລ້ວເນາະ. ໃນຄັ້ງອື່ນແມ່ນໃນປີ 2014 ຈຳນວນ 3 ລ້ານເອີໂຣ ແລະ ໃນຄັ້ງທີສອງແມ່ນໃນປີ 2020 ຈຳນວນ 6 ລ້ານເອີໂຣເນາະ. ກອງທຶນເຮົາຖືວ່າເປັນກອງທຶນປ່ອຍກູ້ແບບມອບເໝົາ, ເຊິ່ງວ່າເຮົາຈະປ່ອຍກູ້ໃຫ້ສະຖາບັນການເງິນຈຸລະພາກທີ່ຮັບເງິນຝາກ ແລະ ທະນາຄານທຸລະກິດ. ປັດຈຸບັນມີສະມາຊິກ, ມີສະຖາບັນການເງິນທີ່ເປັນຄູ່ຮ່ວມງານຂອງເຮົາທັງໝົດເຈັດສະຖາບັນ, ໃນນັ້ນມີທະນາຄານທຸລະກິດສາມທະນາຄານ. ທ່ານນາງ ວຽງຄຳ ແສນສະຖິດ ສະມາຊິກຂອງສະຖາບັນການເງິນຈຸລະພາກທີ່ຮັບເງິນຝາກປະຕູຄຳ ໄດ້ເວົ້າວ່າ, ການມາທັດສະນະໃນຄັ້ງນີ້ເປັນປະສົບການໃໝ່ ແລະ ໄດ້ຮຽນຮູ້ເຕັກນິກການລ້ຽງແບບເປັນມືອາຊີບ. ການເຂົ້າຫາແຫຼ່ງທຶນຂອງທະນາຄານ ຂອງປະຕູຄຳເຮົາເນາະ, ໜຶ່ງມາແມ່ນຈາກການໂຊຊຽວເນາະ, ຈາກອອນລາຍ ຫຼືວ່າພະນັກງານສະຖາບັນເຮົາລົງໂຄສະນາຕາມ, ມັນຈະມີຢູ່ຕາມບ້ານ ແລະກະຫ້ອງການ. ສຳລັບຂ້າພະເຈົ້າແມ່ນສະໝັກມາເປັນລູກຄ້າຂອງປະຕູຄຳມານີ້ໄດ້ 5 ປີແລ້ວ. ໃນໂອກາດນີ້, ທ່ານ ມີໄຊ ວົງພະຈັນ ຄະນະອຳນວຍການສະຖາບັນການເງິນຈຸລະພາກທີ່ຮັບເງິນຝາກປະຕູຄຳ ໄດ້ໃຫ້ຮູ້ວ່າ, ການມາທັດສະນະໃນຄັ້ງນີ້ ເພື່ອສ້າງຄວາມເຂັ້ມແຂງໃຫ້ສະມາຊິກ ຜູ້ທີ່ມີຄວາມສົນໃຈໃນການລ້ຽງປາດຸກແບບຊັບຈະເລີນຟາມ. ສຳລັບເງື່ອນໄຂຜູ້ທີ່ຕ້ອງການທຶນ ກະມີແຕ່ຫຼັກໆກະແມ່ນເປັນປະຊາຊົນລາວເນາະ, ເປັນປະຊາຊົນລາວ ແລ້ວກະອາຍຸບໍ່ເກີນ 60 ປີ, ແລ້ວກະໂດຍສະເພາະກະແມ່ນຜູ້ທີ່ມີເຮັດກິດຈະກຳສ້າງເສດຖະກິດຄອບຄົວທີ່ເຮັດແທ້ທຳຈິງ. ຄືຂອງພວກເຮົານີ້ມີຫຼາກຫຼາຍຜະລິດຕະພັນເນາະ, ບໍ່ວ່າຈະເປັນເງິນກູ້ບໍລິໂພກ, ເງິນກູ້ ໂດຍສະເພາະກະແມ່ນເນັ້ນໜັກໄປເລື່ອງກະສິກຳເນາະ. ກະເປົ້າໝາຍໃນອະນາຄົດກະຄືເຮົາຈະຜັກດັນໃຫ້ເງິນກູ້ພາກກະສິກຳນີ້ເກີນກວ່າ 70% ຂອງເງິນກູ້ທົ່ວໄປເນາະ. ສຳລັບທ່າແຮງບົ່ມຊ້ອນນີ້ ຄືພວກເຮົາມອງເຫັນວ່າໃນປັດຈຸບັນ ແລະ ອະນາຄົດນີ້ເນາະ ກະຄືປະຊາຊົນນີ້ ຜູ້ທີ່ຈະປະກອບກິດຈະການເລື່ອງທາງດ້ານກະສິກຳນີ້ເນາະ ກະຫຼາຍພາກສ່ວນກະຍັງບໍ່ໄດ້ໃຫ້ຄວາມສຳຄັນເນາະ, ໂດຍສະເພາະແມ່ນເລື່ອງທຶນເນາະ. ຂ້າພະເຈົ້ານີ້ກະເລີຍເຫັນ ແລ້ວກະໂດຍເນັ້ນໜັກໃສ່ກັບເລື່ອງໃຫ້ທຶນກ່ຽວກັບພາກກະສິກຳນີ້ເປັນຫຼັກເນາະ ປັດຈຸບັນນີ້. ກະເລີຍວ່າຫັນມາໃສ່ຊັບຈະເລີນເນາະ ທີ່ວ່າເພິ່ນໃຫ້ການລ້ຽງປາດຸກນີ້ເປັນຫຼັກກັບປະຊາຊົນ. ນອກຈາກການໃຫ້ທຶນໄປແລ້ວເນາະ ພວກເຮົາຈະມີຂະບວນການຕິດຕາມ ກໍຄືພວກທຸກໆເດືອນເນາະ ພວກເຮົາຈະລົງຕິດຕາມສຳລັບຜູ້ທີ່ໄດ້ເງິນກູ້ໃນບ່ວງກະສິກຳ ຫຼືວ່າບ່ວງລ້ຽງປາດຸກນີ້ເນາະ. ແລະ ນອກຈາກໃຫ້ທຶນແລ້ວ ພວກເຮົາຍັງມີໃຫ້ບໍລິການເສີມທາງດ້ານການເງິນ ເປັນຕົ້ນກໍແມ່ນຝຶກອົບຮົມເນາະ ໃຫ້ຄວາມຮູ້ພື້ນຖານທາງດ້ານການເງິນ ແລ້ວກະອັນທີສອງກໍຄືການຂຽນແຜນທຸລະກິດຂະໜາດຄົວເຮືອນເນາະ. ສະຖາບັນການເງິນຈຸລະພາກທີ່ຮັບເງິນຝາກປະຕູຄຳ ສ້າງຕັ້ງມາແຕ່ປີ 2012 ພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ. ປັດຈຸບັນແມ່ນໃຫ້ສິນເຊື່ອແກ່ພໍ່ແມ່ປະຊາຊົນ ຜູ້ທີ່ມີລາຍຮັບຕ່ຳ ແລະ ປານກາງ, ໂດຍເນັ້ນທາງກະສິກຳ, ປູກຝັງລ້ຽງສັດເປັນຫຼັກເກີນ 70% ຂອງເງິນກູ້ທົ່ວໄປ.